ະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເດີຈ້າ. ຄົນກໍຊິມາຫຍິບເສື້ອເນາະ ເສື້ອນອນເສື້ອຫຍັງຖ້າ. ເອົ້າ ຕື່ນແລ້ວທ້າວນະ ນອນ ພີ່ນ້ອງ ເອົາໂຕນອນຕັ້ງແຕ່ 6 ໂມງພຸ້ນແຫຼະ. ນອນແລ້ວກໍຕື່ນ ຊິມາຫຍິບເອົາຊັກປັ່ນໃສ່ຕູ້ ແລ້ວກໍມັນອັນນັ້ນ ມັນຂາດມັນງາມພີ່ນ້ອງເອີຍ. ເສື້ອຫຍິບແລ້ວແລ້ວ ເສື້ອນີ້ຫຍິບແລ້ວແລ້ວ ເສື້ອຍັງແຕ່ສົ່ງ ຫຍິບສົ່ງກ່ອນບັດນີ້ພີ່ນ້ອງເອີຍ. ແລ້ວກໍຄລິບນີ້ໂອນກໍຊິຕອບຄອມເມັນ FC ທີ່ເພິ່ນຖາມຫານ້ອງສະໃພ້ຍັງບໍ່ໄດ້ກັບບໍ່ເນາະພີ່ນ້ອງເນາະ. ແລ້ວກໍມີຄອມເມັນທີ່ເພິ່ນນັ້ນຄອມເມັນວ່າໃຫ້ນ້ອງສະໃພ້ຂ້ອຍຫັ້ນນະພີ່ນ້ອງ ວ່າລາວເວົ້າໃສ່ນາງອິນຫັ້ນແຫຼະ ວ່າລາວຫັ້ນໜ້າດ້ານໜ້າມຶນຈັ່ງຊັ້ນຈັ່ງຊີ້ເນາະ. ໂອນບໍ່ຢາກໃຫ້ເວົ້າເດີພີ່ນ້ອງເດີ ເພາະວ່າລາວກໍເປັນນ້ອງໃພ້ຂ້ອຍເນາະພີ່ນ້ອງເນາະ. ລາວມາຢູ່ໃນເຮືອນໃນຊານຂ້ອຍນີ້ ຂ້ອຍເປັນຄົນໃຫ້ຢູ່ພີ່ນ້ອງ. ຂ້ອຍກັບອັນນ້ອງສະໃພ້ນີ້ລົມກັນ ຮູ້ຈັກກັນແລ້ວເນາະພີ່ນ້ອງ ເລື່ອງລາວມັນເປັນແນວໃດຫັ້ນນາ ຮູ້ຈັກກັນແລ້ວເນາະພີ່ນ້ອງເນາະ. ລາວກໍຊິເມືອບ້ານຢູ່ ຊິເມືອອັນເຮັດອັນປຶ້ມສຳມະໂນຄົວ ປຶ້ມສຳມະໂນຄົວຄອບຄົວຂອງນາງອິນນີ້ແຫຼະ ມັນເປັນອັນຂາວດຳຫັ້ນນະ ເປັນອັນສຳມະໂນຄົວຂາວດຳ ອັນແຕ່ກີ້ແຕ່ດົນຫັ້ນນະ. ເພາະວ່າຂອງໂອນນີ້ມັນຊິເປັນສີຟ້າແລ້ວເນາະ ແຕ່ວ່າຂອງລາວມັນຍັງເປັນຂາວດຳຢູ່. ແລ້ວພໍໄປອັນເຮັດພາສປອດແລ້ວມັນບໍ່ຜ່ານ ມັນບໍ່ຜ່ານແລ້ວ ທາງອັນກົງສູນເພິ່ນແຫຼະ ໃຫ້ນາງອິນນະຕິດຮູບໃສ່ສຳມະໂນຄົວຫັ້ນ ແລ້ວມາຍື່ນໃຫ້ເພິ່ນ. ແລ້ວພໍເອົາເມືອໄປບ້ານໄປຫຍັງແລ້ວ ທາງບ້ານລະໃຫ້ເພິ່ນນະສະເໜີເຮັດໃໝ່. ຄັນຊິໃຫ້ຕິດຮູບນາງອິນໃສ່ລະເຂົາບໍ່ຕິດ ເພາະວ່າມັນເກົ່າ ແລ້ວເຂົາຢາກໃຫ້ເຮັດໃໝ່ ເພາະວ່າໃຜກໍໃຊ້ອັນສຳມະໂນຄົວອັນເປັນສີອັນຫຍັງເຂົາຮ້ອງຫຍັງ ພີ່ນ້ອງ ໂອນກໍເວົ້າບໍ່ເປັນ ຂາວ ອັນຂາວສີບໍ. ແຕ່ວ່າຂອງລາວນະຍັງເປັນອັນຫຍັງເກາະ ຂາວດຳຢູ່ຫັ້ນນາ. ກໍເລີຍໄດ້ເຮັດໃໝ່ແລ້ວບັດນີ້ແຫຼະ ຄັນຊິລໍເຮັດບັດເຮັດຫຍັງມັນກໍເລີຍດົນບັດນີ້ນະ ກໍເລີຍຕາຖ້ຳ ກໍເລີຍໄປເຮັດງານກ່ອນ ໃຫ້ນາງບິດນະ ໃຫ້ນາງອິນນະແລ່ນເຮັດບັດເຮັດເບີຢູ່ນີ້ຖ້າ. ແລະລາວນະລໍ ບໍ່ຕາຖ້ຳເຮັດວຽກຢູ່ນຳບ່ອນກັບບ່າວເຕ້ນີ້ ລາວເຮັດສະເພາະເດືອນ 9 ນີ້ຫັ້ນນະ ລາວເຮັດໄດ້ຫົກມື້ ແລະມື້ໜຶ່ງນະ 300 ພີ່ນ້ອງ ຫົກມື້ນະ ມັນຊິຕົກເທົ່າໃດເນາະ. ຖ້າຕີເປັນເງິນກີບເຮົາກະ ຕີເປັນເງິນບາດນະ ໂອນຕີຄ່າວໆ 300 ເນາະພີ່ນ້ອງເນາະ. ບາງທີກະໄລ່ ບາງທີກະບໍ່ຮອດ 300 ປະມານ 280 ບາດບໍ ເພາະວ່າມັນຖືກມື້ 180,000 ຕາຖ້ຳເຮັດນະ ມື້ 180,000 ແລ້ວກໍເລີຍລໍເງິນນີ້ ບ່າວເຕ້ນະຖາມໃຫ້ແລ້ວ ເງິນທີ່ຕາຖ້ຳເຮັດວຽກ ເພາະວ່າຄົນທີ່ມາເຮັດງານນີ້ຫົກມື້ນີ້ແຫຼະ ລາວອອກແລ້ວ ລາວໄປໄທແລ້ວ ເພາະວ່າເປັນນ້ອງເມຍຂອງຂ້ອຍເອງ ແລະທາງເຈ້ ບ່າວເຕ້ລະເຂົາບໍ່ເບີກໃຫ້ ເຂົາຊິເບີກໃຫ້ວັນທີ 5 ເພາະວ່າທຸກໆວັນທີ 5 ນະເງິນເດືອນອອກ ແລ້ວເຂົາຊິໄລ່ໃຫ້ໝົດ ໃຜຊິອອກຊິເຂົ້າກໍຄືເຂົາຊິໄລ່ໃຫ້ວັນທີ 5. ຮອດວັນທີ 5 ນີ້ແຫຼະ ໄດ້ເງິນ ເງິນຫົກມື້ຫັ້ນແຫຼະ ແລ້ວນາງອິນລະຊິກັບເມືອແລ່ນສຳມະໂນຄົວເນາະ ເພາະວ່າຄັນຊິໃຫ້ແມ່ອັນແລ່ນໃຫ້ ຫຼືວ່າຄອບຄົວລາວແລ່ນໃຫ້ແຫຼະ ເຂົາກໍບໍ່ຮູ້ແລ່ນຫັ້ນນະ ບໍ່ຮູ້ເຮັດ. ຕ້ອງນາງອິນນະເມືອ ພີ່ນ້ອງເອີຍ ນາງອິນນະເມືອເຮັດ ເມືອແລ່ນ ແລ້ວນີ້ຍັງຖ້າເງິນ ພີ່ນ້ອງເອີຍ. ທີແລກນະຄິດວ່າ ຕາຖ້ຳບໍ່ເຮັດແລ້ວ ຕາຖ້ຳລາອອກແລ້ວ ຄືວ່າຜູ້ນີ້ບໍ່ເຮັດແລ້ວ ອອກແລ້ວ ຄືວ່າຊິໄລ່ເງິນໃຫ້ເລີຍ ແບບຊີ້ຫັ້ນນາ. ແລ້ວທາງເຈ້ອັນພັດເປັນຄົນຈີນ ເຂົາບໍ່ໄລ່ໃຫ້ ບັດນີ້ເຂົາໃຫ້ອັນ ຮອດອັນເງິນເດືອນອອກວັນທີ 5 ພຸ້ນ. ບັດນີ້ເລື່ອງຂອງເລື່ອງມັນກໍເລີຍວ່າ ໂອນກໍເລີຍບອກວ່າ ຢູ່ນຳປ້ານີ້ແຫຼະ ຢູ່ໄປສາກ່ອນ ສ່ຳຊາໄດ້ເງິນແລ້ວຈຶ່ງເມືອ ເຮັດແນວໃດສະ ຢ່າງໜ້ອຍກໍໄດ້ເງິນເມືອແລ່ນ ມັນກໍຕົກຢູ່ລ້ານປາຍໄດ໋ພີ່ນ້ອງເອີຍ ເງິນນະ. ຖາມວ່າໜ້ອຍບໍ່ ມັນກໍບໍ່ໜ້ອຍ ຫຼາຍເຕີບສຳລັບໂອນນະ ຫຼາຍເຕີບຢູ່. ມາອັນເຮັດອັນສຳມະໂນຄົວ. ຫຍິບເຄື່ອງໄປນຳພີ່ນ້ອງເອີຍ ງຽບແລ້ວບາດນີ້. ບ່າວໂຕ້ກໍນອນແລ້ວ ຍັງທ້າວບອນຍັງບໍ່ໄດ້ນອນ ຍັງເບິ່ງໂທລະສັບຢູ່. ກໍບໍ່ໄດ້ໃຫ້ນອນເດິກດອກ ມື້ອື່ນພັດວັນຈັນເຂົ້າຮຽນອີກ. ໂອນນີ້ແຫຼະບອກໃຫ້ເພິ່ນຢູ່ ຢູ່ໄປກ່ອນ ສ່ຳຊາອົດເອົາ ສ່ຳຊາໄດ້ເງິນອັນຜົວຫັ້ນ ເອົາໃຫ້ມັນ. ຕາຖ້ຳກໍບໍ່ຢູ່ແລ້ວ ໄປເຮັດງານແລ້ວ. ຢ່າວ່າໃຫ້ນ້ອງໃພ້ໂອນເດີພີ່ນ້ອງເດີ ໂອນນີ້ແຫຼະເປັນຄົນບອກໃຫ້ຢູ່ ຢູ່ສ່ຳຊາໄດ້ເງິນແລ້ວຈຶ່ງເມືອ ເມືອແລ້ວແລ່ນສຳມະໂນຄົວຕົວເລກໄດ້ແລ້ວຈຶ່ງມາ. ໂອນບອກມາແລ້ວກໍໄປຍື່ນເຂົາ ຍື່ນແລ້ວກໍລໍແລ້ວບາດນີ້ພີ່ນ້ອງເອີຍ ລໍເປັນເດືອນພຸ້ນກໍບໍ່ຈັກ. ໂອນກໍຍັງບໍ່ຮູ້ເນາະວ່າເພິ່ນເຮັດແບບໃດ ພາສປອດນະ ເຮັດແບບວ່າອາທິດໜຶ່ງແລ້ວບໍ່ ຫຼືວ່າອັນ 2 ອາທິດ ຫຼືວ່າເດືອນໜຶ່ງບໍ່ ຫຼືວ່າ 3 ອາທິດບໍ່ ກະບໍ່ຮູ້ເນາະພີ່ນ້ອງເນາະ ເພາະວ່າໂອນກໍບໍ່ໄດ້ຖາມໂຕນີ້ນະ ບໍ່ໄດ້ຖາມລາຍລະອຽດ. ມີແຕ່ວ່າມື້ໄປຫັ້ນລະແມ່ນໂອນກັບສາວນ້ອຍພາໄປ ພາໄປເຮັດບັດນະ. ມີຫຍັງກະຢູ່ໄປນີ້ແຫຼະ ໂອນບອກນະ ມີຫຍັງກະຫາກິນໃນເຮືອນໃນຊານຫັ້ນ. ທໍ່ແຕ່ເວລາໂອນຖ່າຍຄລິບ ໂອນກໍຊິຖ່າຍແຕ່ກັບລູກຫັ້ນ ຖ່າຍກັບລູກກັບເຕົ້າໂອນຫັ້ນ. ໂອນບໍ່ຢາກເອົານ້ອງນຸ່ງເຂົ້າມາດອກພີ່ນ້ອງເອີຍ ເຂົ້າມາຖ່າຍນຳແຫຼະ ຈັກໜ້ອຍຊິມີ FC ເວົ້າ. ຂະໜາດບໍ່ໄດ້ເອົາມາຖ່າຍນຳ ກໍຍັງມີ FC ເວົ້າເນາະພີ່ນ້ອງເນາະ ເພາະວ່າເພິ່ນເຫັນໃນກ້ອງແວບໆຫັ້ນແຫຼະ ຕອນລາວຍ່າງເຂົ້າຫ້ອງນ້ຳຫັ້ນ. ຢ່າວ່າໃຫ້ລາວເຖາະພີ່ນ້ອງເອີຍ ອີ່ຕົນເຂົາ ເຂົາກໍໄດ້. ຟັງເບິ່ງນີ້ແຫຼະ ແລ້ວບັດແລ້ວເບີ ເຂົາໄປເຮັດງານຢູ່ໄທ ແລ້ວກະຕັ້ງມົກຕັ້ງໃຈພີ່ນ້ອງເອີຍ. ທັງຕາຖ້ຳ ທັງອັນນ້ອງໃພ້ຫັ້ນແຫຼະ ອົດເອົາ ອົດໃສ່ກັນແຫຼະຜົວເມຍ ບໍ່ອົດໃສ່ກັນກໍບໍ່ໄດ້ ຕ້ອງອົດ ສູ້. ຕາຖ້ຳກໍຄືກັນ ໄປຮອດໜ້າງານແລ້ວກໍຕັ້ງມົກຕັ້ງໃຈ ບໍ່ແມ່ນອັນລາວໃຫ້ໄປເຮັດງານນຳລາວ ຢູ່ນຳລາວຫັ້ນ ເພາະວ່າກິນເຂົ້າກິນນ້ຳ ຂອງຢູ່ຂອງກິນ ກິນນຳອ້າຍ ວ່າຊັ້ນຊະ ອ້າຍເປັນຄົນດູແລກ່ອນ ເບິ່ງກ່ອນ. ບໍ່ແມ່ນນະ ລາວໂທເວົ້ານຳບໍ່ແມ່ນນະ ແລະຖ້າວ່ານາງອິນນີ້ບັດເບີແລ້ວຮຽບຮ້ອຍແລ້ວ ຖ້າເມຍໄປຢູ່ນຳແລ້ວແຍກ ບາດນີ້ແຍກຄົວ ກິນໃຜກິນມັນ ເຂົ້ານ້ຳສຳປາກໍຕາຖ້ຳຊື້ເອງ ແນວຢາກແນວກິນກໍຊື້ເອງ. ແລະຊ່ວງໄລຍະທີ່ໄປເຮັດງານເດືອນແລກໆ ຄືຕອນນີ້ຫະ ບ່າວເມັນນະຊິເປັນຄົນນັ້ນ ການຢູ່ການກິນນະ ຄືກິນນຳອ້າຍ ຢູ່ນຳອ້າຍ ເຂົ້ານ້ຳສຳປານະ. ຖ້າເມຍແລ້ວບັດແລ້ວເບີໄປຢູ່ນຳ ແລ້ວກະແຍກຄົວ ບາດນີ້ຫະ ກິນໃຜກິນມັນ ຕາຖ້ຳກໍຊື້ເອງກິນເອງ ໃຫ້ກຸ້ມກັບເມຍຫະ ປະຢັດ ແລະຫຍັງກໍປະຢັດແຫຼະພີ່ນ້ອງເອີຍ. ເພາະວ່າຢູ່ບ່ອນບ່າວເມັນນະ ມັນກໍອຸດົມສົມບູນ ຕາມອັນທີ່ໂອນໂທໄປນະ ໄປຂວາງແຫກໍໄດ້ປາມາກິນນະ ກົບເກັບນະໄດ້ຫຼາຍເຕີບ ມີແຕ່ໂຕໃຫຍ່ໆ ບ່ອນບ່າວເມັນຢູ່ນະ. ແນວຢາກແນວກິນບໍ່ໄດ້ອຶດ ມັນອຸດົມສົມບູນ. ກົບກະໂທມາຍິງໃຫ້ໂອນເບິ່ງ ເບິ່ງໃນຄຸຫັ້ນ ມີແຕ່ໂຕໃຫຍ່ໆ ເຫຼືອງເຮີຢູ່. ອົດເອົາສູ້ເອົາແຫຼະ ໂອນນີ້ແຫຼະ ໃຫ້ຢູ່ສ່ຳຊາໄດ້ເງິນກ່ອນ. ໂອນ ມັນກະເທີນແຫຼະພີ່ນ້ອງເອີຍ ມັນບໍ່ໄດ້ເຫິງ ວັນທີ 5 ນີ້ ກໍເລີຍໃຫ້ຢູ່ຖ້າຊະ ໃຫ້ຢູ່ຖ້າເອົາຊະກ່ອນ. ຕົນເຂົາ ເຂົາກໍເປັນຄົນບ້ານນອກບ້ານນາພີ່ນ້ອງເອີຍ ບາງສິ່ງບາງຢ່າງກະຍັງບໍ່ທັນໄດ້ຮູ້ ບອກສອນເອົາ ເຮັດຫັ້ນເຮັດນີ້ກໍບອກສອນເອົາ ຄື ຄືໂອ້ນນີ້ໄປຢູ່ນຳຄົນແຕ່ກີ້ບໍ່ໄດ້ສະຫຼາດ ໄດ້ໂງ່ເດ້ພີ່ນ້ອງ ໂອ້ນກໍໄດ້. ຄົນບ້ານນອກບ້ານນາ ຕົນເຂົາ ຄິດແຕ່ຍາມໂຕບໍ່ມີແຕ່ກີ້ກະ. ຢູ່ນຳຄົນຈົນໄດ້ຄອບໄດ້ຄົວ ຈົນໄດ້ລູກໄດ້ຜົວ. ລາວກໍຢາກເມືອແລ້ວ ລາວຫັ້ນ ໂອ້ນນີ້ລະໃຫ້ຢູ່ ຖ້າເງິນເດືອນພີ່ນ້ອງເອີຍ ຖ້າເອົາເງິນເດືອນຜົວສາກ່ອນ. ຢ່າວ່າໃຫ້ລາວພີ່ນ້ອງເອີຍ ອີ່ຕົນລາວແດ່ ນາງອິນກະ ມີຫຍັງກະເຮັດ ມີຫຍັງກະຫາກິນໄປ ມີຫຍັງກະກິນ ໂອ້ນບອກໃນເຮືອນນີ້. ໂອ້ນກະຢູ່ກັບລູກກັບເຕົ້າ ແລ້ວກະຮອດເວລາເຮັດຂອກເຮັດຄລິບ ເຮົາກະໄປເຮັດຂອກເຮັດຄລິບກັບລູກເຮົາ ເຮັດຂອກເຮັດຄລິບ ໂອ້ນກະມາຕັດຕໍ່ ຕັດຕໍ່ຄລິບ ເອົາຄລິບລົງ ໃຫ້ມັນຖືກໃຈໄປໝົດທຸກຄົນ ມັນກະເປັນໄປບໍ່ໄດ້ເນາະພີ່ນ້ອງເນາະ. ບາງສິ່ງບາງຢ່າງ ຂະໜາດໂອ້ນເອງກະຍັງເຮັດບໍ່ຖືກໃຈ FC ເນາະພີ່ນ້ອງເນາະ. ບາງທີໂອ້ນກະ ນາງໂອ້ນ ເຈົ້າເຮັດອັນນັ້ນອັນນີ້ບໍ່ດີເດີ ເຮັດອັນນີ້ບໍ່ຖືກເດີ. ບາງທີຂະໜາດໂອ້ນກະຍັງຖືກຕຳໜິ ຖືກດ່າ ຖືກຮ້າຍ ຖືກວ່າສາລະພັດເນາະພີ່ນ້ອງເນາະ ມີຄົບໝົດ ຂະໜາດໂອ້ນຫັ້ນນາ. ແຕ່ຍັງວ່າເຮົາພັດເຮັດຢູທູບມາດົນແລ້ວເນາະພີ່ນ້ອງເນາະ. ອັນໃດທີ່ເຮົາອ່ານແລ້ວເຮົາບໍ່ສະບາຍໃຈ ເຮົາກະຜ່ານເນາະພີ່ນ້ອງເນາະ. ອັນໃດທີ່ເຮົາອ່ານສະບາຍໃຈແລ້ວເຮົາກະອ່ານ ຕົວໃດເຮົາບໍ່ສະບາຍໃຈເຮົາກະຜ່ານໄປ. ແຕ່ບາງທີບາງສິ່ງບາງຢ່າງເຂົາອາດຈະບໍ່ທັນໄດ້ ແບບ ຍັງ ເຂົາບໍ່ ອຶ້ງຫັ້ນນະ ເຂົາບໍ່ຊິນ ແບບວ່າ ເອົາ ເຂົາເຮັດ ເອົາ ເຂົາບໍ່ໄດ້ເຮັດອີ່ຫຍັງຫັ້ນນະ ຄືມີຄົນມາວ່າເຂົາ ມາດ່າເຂົາ ມາເວົ້າໃຫ້ເຂົາແບບຊີ້ນະ ເຂົາອາດຈະຄິດໄປແບບນີ້. ໂອ້ນພັດ ມັນກະມີໝົດຫັ້ນແຫຼະພີ່ນ້ອງເອີຍ ບາງຄົນມັນກະຕິເຕືອນເຮົາ ບອກເຮົາ ຢາກໃຫ້ເຮົາດີຫັ້ນແຫຼະ ຢາກໃຫ້ເຮົາຮູ້ຈັກຄວາມ. ຜູ້ລາງຄົນກະ ຂ້ອຍບໍ່ມັກເຈົ້ານີ້ ຂ້ອຍຢາກເວົ້າໃຫ້ເຈົ້າຢູ່ນີ້ ຂ້ອຍຊັງເຈົ້າ. ບາງຄົນ ມັນກະມີໝົດ. ຂ້ອຍເບິ່ງຄລິບເຈົ້າ ຂ້ອຍກະເບິ່ງ ເພື່ອຂ້ອຍຊິໄດ້ເຂົ້າມາເວົ້າໃຫ້ເຈົ້ານີ້ ໄດ້ຄອມເມັນເຈົ້ານີ້. ບາງຄົນກະມັກເຈົ້າ ຕິດຕາມ ຂ້ອຍມັກເບິ່ງຄອບຄົວເຈົ້າ ຂ້ອຍຕິດຕາມມາດົນແລ້ວ ຂ້ອຍຢາກເບິ່ງ ຂ້ອຍມັກ. ບາງຄົນອັນນີ້ ມັນກະມີຫຼາຍຮູບແບບເນາະພີ່ນ້ອງເນາະ. ມີແຕ່ເຮົາແຫຼະຊິຖຽງບໍ່ ຊິຖຽງບໍ່ນຳຄຳເວົ້າຂອງຄົນ ຊິອົດໄດ້ບໍ່ ເທົ່ານັ້ນເນາະພີ່ນ້ອງເນາະ. ບາງສິ່ງບາງຢ່າງກະອົດບໍ່ໄດ້ ກະຢາກຕອບພີ່ນ້ອງເອີຍ. ບາງສິ່ງບາງຢ່າງກະຢ່າ ໃຫ້ເພິ່ນເວົ້າໄປໂລດ. ໃຫ້ຄິດວ່າເພິ່ນເວົ້າເພື່ອເຮົາ ຢາກໃຫ້ເຮົາດີລະຢ່ານະ ຄິດໄປແບບນັ້ນເອົາ. ຢາກໃຫ້ເຮົາຮູ້ຈັກຄວາມກວ່ານີ້. ໂອເຄລະພີ່ນ້ອງເອີຍ ຄລິບນີ້ກະ ໂອ້ນກະຊິລາໄປກ່ອນເດີພີ່ນ້ອງເດີ ພໍ້ກັນຄລິບໜ້າພີ່ນ້ອງເອີຍ. ຖ້າໂອ້ນເວົ້າຫຍັງຜິດພາດກະຂໍໂທດຂໍອະໄພນຳ FC ໝົດທຸກຜູ້ທຸກຄົນ. ມີແຕ່ໂອ້ນບໍ່ຢາກໃຫ້ມາເວົ້າໃຫ້ນ້ອງສະໃພ້ເລີຍເນາະພີ່ນ້ອງເນາະ ບໍ່ຢາກໃຫ້ມາດ່ານາງ ເວົ້າໃຫ້ນາງແນວນັ້ນແນວນີ້ເນາະ ເພາະວ່າລາວກະມີເຫດຜົນເນາະພີ່ນ້ອງເນາະ ທີ່ລາວຍັງຢູ່ບ້ານຂອງປ້ານີ້ນະ ເພາະວ່າໂອ້ນກະບໍ່ແມ່ນຄົນອື່ນຄົນໄກເນາະພີ່ນ້ອງເນາະ ກະເປັນເອື້ອຍຂອງຜົວລາວເນາະພີ່ນ້ອງເນາະ. ໂອ້ນກະໃຫ້ລາວຢູ່ໃນເຮືອນນີ້ເນາະພີ່ນ້ອງເນາະ ບໍ່ແມ່ນວ່າ ເອົ້າ ປ້າກະບໍ່ໃຫ້ຢູ່ ປ້າບໍ່ໃຫ້ຢູ່ກະຍັງຢູ່ຢູ່ ອັນນັ້ນຈັ່ງແມ່ນ. ອັນນີ້ຄືຂ້ອຍນີ້ເປັນຄົນໃຫ້ລາວຢູ່ ໃຫ້ລາວຢູ່ຖ້າເງິນເດືອນຜົວລາວ ລາວໄດ້ເງິນເດືອນນີ້ກະຊິໃຫ້ລາວເມືອເຮັດປຶ້ມສຳມະໂນຄົວເນາະ ເພາະວ່າບັດນະຄືໄປແລ່ນໄປຫຍັງໄປຍື່ນ ຍັງຍື່ນຊື່ໆ ຍັງບໍ່ໄດ້ດຳເນີນການອີ່ຫຍັງ ເຂົາກະຍັງລໍສຳມະໂນຄົວເນາະພີ່ນ້ອງເນາະ. ໂອເຄເດີພີ່ນ້ອງເດີ ຄລິບນີ້ກະໄດ້ ເອົ້າ ຂໍໂທດຂໍອະໄພນຳ FC ທີ່ບໍ່ມັກ ກະຂໍໂທດຫຼາຍໆເດີພີ່ນ້ອງເດີ. ລາໄປກ່ອນພີ່ນ້ອງ ສະບາຍດີ.